ຈັນກະ ອັນນີ້ຫຼັງແລກນີ້ພີ່ນ້ອງເອີຍ ເປີດຊາກເຂົ້າມາກະກັບນົກເດີ ນີ້ນະ ລັ່ນແລ້ວພີ່ນ້ອງເອີຍ ແຕ່ບໍ່ຖືກນີ້ ເຫັນບໍ່ນີ້ ກັບນົກ ຈັກມັນລັ່ນແນວໃດບໍ່ຮູ້ເນາະພີ່ນ້ອງເນາະ ຫັ້ນ ແຕ່ກັບນົກເອົາມາໃສ່ອັນນ່າ ເອົາມາໃສ່ໜູ ແຕ່ວ່າລັ່ນໄດ໋ພີ່ນ້ອງເອີຍນີ້ ບໍ່ຖືກຊື່ໆ ຫຼັງແລກເຮົາ ອັນນີ້ກໍລັ່ນໄດ໋ ໂອ້ຍ ອັນນີ້ກໍລັ່ນພີ່ນ້ອງ ບໍ່ຖືກ ໂອ້ໂທ້ ອຸ້ຍ ບ່ອນນີ້ໝູນອຸ້ຍປຸ້ຍພີ່ນ້ອງເອີຍ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງຈັນເບົາລາວມື້ນີ້. ມື້ນີ້ອາກາດຕອນເຊົ້າກໍບໍ່ຢາກໜາວປານໃດແລ້ວພີ່ນ້ອງ ພໍດີຢູ່ໄດ້ພຸ້ນນີ້. ພາພີ່ນ້ອງມາຢາມກັບຕອນເຊົ້ານີ້ເດີ ນີ້ໃສ່ດົງອ້ອຍນີ້ຄືເກົ່າເດີ ໃສ່ດົງອັນນ່າ ປ່າໄລ່ອ້ອຍພີ່ນ້ອງເອີຍ. ກໍເມື່ອວານມາໃສ່ຫັ້ນພີ່ນ້ອງ ເອົາລູກຊາຍມານຳໃດ໋ ເອົາລູກຊາຍມາແລ້ວໃຫ້ມາເປັນມືກ້ອງໃຫ້ ພັດມາຮອດບ່ອນປ່າໄລ່ອ້ອຍລະ ໂທລະສັບລະລືມອີກພີ່ນ້ອງເອີຍ. ເອົ້າ ກໍບໍ່ເປັນຫຍັງເນາະ ພາພີ່ນ້ອງໄປຢາມເລີຍພີ່ນ້ອງ ເກັບເອົາເລີຍ ໃສ່ກັບ 11 ຫຼັງ ແລ້ວກໍໃສ່ກັບນົກຫັ້ນ ກັບນົກຫັ້ນໃສ່ຢູ່ຫ້າຫຼັງ ກັບອັນນ່າ ກັບດັກໜູຫັ້ນໃສ່ຫົກຫຼັງ ເປັນ 11 ຫຼັງ ແຕ່ວ່າກັບນົກຫັ້ນນະໃສ່ເຫຍື່ອແມງຈີຊ້ອນ ແລ້ວກໍກັບອັນນ່າ ໜູຫັ້ນນະໃສ່ເຫຍື່ອ ໃສ່ອັນນ່າ ເຫຍື່ອອັນຮັງເຜິ້ງພີ່ນ້ອງເອີຍ. ກໍມາເບິ່ງນຳກັນ ກໍມາລອງຊື່ໆ ເຂົ້າບໍ່ເຂົ້າກໍບໍ່ເປັນຫຍັງເນາະພີ່ນ້ອງເນາະ ຢູ່ປ່າໄຮ່ອ້ອຍ. ໄປພີ່ນ້ອງ ລຸຍນຳກັນເລີຍ ພາກັນໄປຢາມເລີຍເດີ. ນີ້ ພາພີ່ນ້ອງຢາມເຂົ້າໄປນີ້ລະ ໝາຍໄວ້ບ່າວຈັນກະ ອັນນີ້ຫຼັງແລກນີ້ພີ່ນ້ອງເອີຍ ເປີດຊາກເຂົ້າມາກະກັບນົກເດີ ນີ້ນະ ລັ່ນແລ້ວພີ່ນ້ອງເອີຍ ແຕ່ບໍ່ຖືກນີ້ ເຫັນບໍ່ນີ້ ກັບນົກ ຈັກມັນລັ່ນແນວໃດບໍ່ຮູ້ເນາະພີ່ນ້ອງເນາະ ຫັ້ນ ແຕ່ກັບນົກເອົາມາໃສ່ອັນນ່າ ເອົາມາໃສ່ໜູ ແຕ່ວ່າລັ່ນໄດ໋ພີ່ນ້ອງເອີຍນີ້ ບໍ່ຖືກຊື່ໆ ຫຼັງແລກເຮົາ. ໂອ້ ຫ້າຫຼັງເດີພີ່ນ້ອງເອີຍ ຊິເກັບເລີຍເດີ ເກັບເລີຍ. ໂອ້ຍ ມັນຖືກແນວໃດເນາະ ເນາະ ກັບນົກເຮົານະ. ມາເກັບກ່ອນພີ່ນ້ອງ ມາເບິ່ງໄປນຳກັນພີ່ນ້ອງເອີຍ. ຕອນນີ້ເບິ່ງ ຂ້ອຍເກັບອັນນ່າ ອັນນີ້ກໍຈະເກັບມາໄປ ຍ່າງໄປຢູ່ນີ້ແຫຼະບາດນີ້ນະ ກັບໜູນີ້. ມັນຊິບໍ່ຖືກບໍ່ ຫຼືບໍ່ຖືກກໍບໍ່ຮູ້ລະ ເພາະວ່າໃສ່ກັບໜູເດ້ ເອົາມາໃສ່ນົກເດ້ເນາະພີ່ນ້ອງເນາະ. ຢູ່ນີ້ກໍເຂົາ ເມື່ອກ່ອນ ໂອ້ຍ ເຂົາໃສ່ຫຼາຍໆ ພີ່ນ້ອງເອີຍ. ໄປ ຄ່ອຍໆເບິ່ງໄປ ແຕ່ກໍມັດຖົງຢາງສີຂາວຢູ່. ຖືກບໍ່ ເອີຍ ຫຼັງທີສອງ. ໂອ້ ບໍ່ລັ່ນພີ່ນ້ອງ ຫຼັງນີ້ນະ ນີ້ ແມງຈີຊ້ອນເຮົາຍັງຢູ່ໄວ້ ແມງຫັ້ນນະ ຫັ້ນ ຫຼັງນີ້ ຈະໝານບໍ່ ຫຼືບໍ່ໝານກະເປັນຫຍັງເດີພີ່ນ້ອງເດີນີ້ ແຕ່ວ່າສະແດງວ່າ ນີ້ ໂອ້ ຫຼັງນີ້ບໍ່ເຂົ້າພີ່ນ້ອງ ຄັນເຂົ້ານີ້ບໍ່ເຫຼືອພີ່ນ້ອງເອີຍ. ຫຼັງນີ້ນະ ທີ່ວ່າໜູກໍເຄີຍຖືກມາ ນົກກໍເຄີຍຖືກມາຫຼາຍ ຫຼາຍໂຕແລ້ວເດ້ ຫຼັງນີ້ ຫຼັງໂຕຣີວິວ ເວົ້າເນາະ ຢ້ຳຂຶ້ນອີກເທື່ອໜຶ່ງລະນີ້ ທີ່ວ່າອັນໂຕຣີວິວອັນເດ້ພີ່ນ້ອງເອີຍ. ອໍ ມາອີກແລ້ວ. ໂອ້ ອ້ອຍຢູ່ໄຮ່ນີ້ນະ ສ່ວນຫຼາຍນະ ເຂົາບໍ່ມາຕັດນະພີ່ນ້ອງ ຫຼາຍປີແລ້ວ. ໄປເບິ່ງຫຼັງນີ້ກ່ອນ ໄປທາງພີ້ໄດ໋. ຍັງກັບສາມຫຼັງແທ້ ກັບນົກນີ້ ຊິຖືກບໍ່ຖືກບໍ່? ໝານເດີ ໝານເດີ ປູ່ເອີຍ ຍ່າເອີຍ ຂໍໃຫ້ຜູ້ຊົມໄດ້ເບິ່ງເດີ ກັບນົກນີ້. ໂອ້ ອັນນີ້ກໍລັ່ນໄດ໋ ໂອ້ຍ ອັນນີ້ກໍລັ່ນພີ່ນ້ອງ ບໍ່ຖືກ. ໂອ້ໂທ້ ອຸ້ຍ ບ່ອນນີ້ໝູນອຸ້ຍປຸ້ຍພີ່ນ້ອງເອີຍ. ໂອ້ ສະແດງວ່າກັບນີ້ ເອົ້າ ໄດ້ແຕ່ຫາງ ຫາງຈະແມ່ນໜູຊິງພີ່ນ້ອງນີ້. ໂອ້ຍ ນີ້ໆ ບ່ອນນີ້ກໍໝູນອຸ້ຍປຸ້ຍຢູ່ນີ້ ໄດ້ແຕ່ຫາງພີ່ນ້ອງເອີຍ. ແຕ່ກໍໜູຊິງໜູນ້ອຍດອກ ບໍ່ແມ່ນໜູໃຫຍ່. ໂອ້ ໃສ່ເຫຍື່ອແມງຈີຊອນນະ ກັບກະລັນຢູ່ເດີພີ່ນ້ອງເອີຍ ແຕ່ຫາກບໍ່ຖືກນີ້ ນີ້ ເຫັນບໍ່ນີ້ ຕາມເຫຍື່ອແມງຈີຊອນນີ້ ແມງຈີຊອນກໍຍັງຄາຢູ່. ໂອ້ ໄປ ໄປ ພີ່ນ້ອງ ໂອ້ຍ ຍັງກັບສອງຫຼັງ ເພິ່ນຈະໝານບໍ່ໝານກະ ແມງຈີຊອນເຮົາ ສະແດງວ່າມັນກິນເດີພີ່ນ້ອງ ກິນເດີ ຄັນບໍ່ກິນຊັ້ນນະ ກັບເຮົາບໍ່ລັນເດີ ຍ້ອນວ່າມັນກິນຫັ້ນລະ ຈຶ່ງລັນນະ. ມັນໜ້າຈະໃສ່ອັນນ່າ ກັບໜູເອົາພີ່ນ້ອງເອີຍ ແຕ່ວ່າສຽບເອົາເນາະ. ອັນນີ້ກັບນົກ ມັນບໍ່ຄ່ອຍຖະໜັດປານໃດ. ຫຼັງນີ້ຢູ່ທາງເທິງນີ້ ກັບເຂົາກໍມື້ນັ້ນ ມື້ວານບ່າວຈັນມານະ ມີໄດ໋ພີ່ນ້ອງ ຢູ່ທາງເທິງ ບ່າວຈັນຂຶ້ນໄປທາງເທິງຫັ້ນ ແປວ່າເຂົາໃສ່ຫີນກັບເຂົາ ແລ້ວບ່າວຈັນກໍລົງມາທາງລຸ່ມອີກ ທີ່ທາງນີ້. ໂອ້ຍ ຍັງເຫຼືອກັບສາມຫຼັງ ຖືກເດ້ດູ ຢູ່ໃສເນາະ ນັ້ນນະບໍ່ ຈັກໂຕຈັກໃດນະ. ໂອ້ ບໍ່ລັນພີ່ນ້ອງເອີຍ ນີ້ ນີ້ ໂອ້ຍ ເຫຍື່ອໝົດເວີຍ ມົດກິນບໍ່? ໂອ້ ມົດກິນເຫຍື່ອ ມົດກິນເຫຍື່ອພີ່ນ້ອງ ຈັ່ງບໍ່ລັນ. ຄິດວ່າເຮັດແລ້ວຊັ້ນແຫຼະ ນີ້ເນາະ ກັບໜູຢ່າງຄັກແນ່ ແຕ່ມົດກິນເຫຍື່ອໝົດພີ່ນ້ອງ. ໂອ້ ບໍ່ຊັ້ນນີ້ ບໍ່ເຫຼືອພີ່ນ້ອງເອີຍ. ຫຼັງທີສີ່ແລ້ວ ເກັບຖົງຢາງກ່ອນພີ່ນ້ອງ ບໍ່ເປັນຫຍັງເດີ ບ່າວຈັນຈະເອົາມາໃສ່ອີກພີ່ນ້ອງເອີຍ. ສະແດງວ່າມັນກິນ ຍັງມີຫຼັງໜຶ່ງ ຫຼັງສຸດທ້າຍແລ້ວ ໃສ່ແຕ່ຫ້າຫຼັງຊື່ໆ ໃສ່ຫ້າຫຼັງ. ຢູ່ແຖວນີ້ເຂົາກໍໃສ່ໝົດນະ ເບິ່ງແມ່ ຖົງຢາງເຂົາກໍມັດເອເລ່ໄດ໋ພີ່ນ້ອງເອີຍ ເພິ່ນກໍໃສ່ໄດ໋ ບໍ່ແມ່ນແຕ່ເຮົາໄດ໋ ກັບເຂົາກໍມີຫຼາຍ. ຢູ່ໃສວະ? ໂອ້ ຕົວນີ້ນີ້ ຕົວນີ້ໃສ່ອັນນ່າ ບໍ່ກິນນີ້ ຕົວນີ້ເຫຍື່ອຮັງເຜິ້ງນີ້ ນີ້ເຫຍື່ອຮັງເຜິ້ງລະພີ່ນ້ອງເອີຍ ນີ້ ອັນມັນມາກິນເມື່ອກ່ອນກອງເຂົ້າບ່າວຈັນລະພີ່ນ້ອງ ອັນນີ້ກໍໄດ້ ແຕ່ວ່າມັນນີ້ ບໍ່ມາເລີຍພີ່ນ້ອງ ເພາະວ່າຫຼາຍຄົນເຂົາກໍເຄີຍໃສ່ແລ້ວ ຈະເກັບເລີຍ ເພາະວ່າມື້ອື່ນບໍ່ທັນມາພີ່ນ້ອງເອີຍ ເພາະບໍ່ແມ່ນບໍ່ທັນມາ ເດີນແຈ້ງໂພດພີ່ນ້ອງ ເດີນມັນແຈ້ງຫຼາຍ. ເກັບກ່ອນ ໃຫ້ມັນເດີນມືດມາກ່ອນ ຈະມາໃສ່ອີກ. ນີ້ນະ ບໍ່ແມ່ນນະ ກັບບ່າວຈັນນະ ໃສ່ຢູ່ນີ້ນະພີ່ນ້ອງ. ອຸ້ຍ ກັບລັນອີກແລ້ວພີ່ນ້ອງ ກັບນົກລັນອີກແລ້ວ ກັບນົກຫັ້ນລັນອີກແລ້ວ ແຕ່ບໍ່ເຫັນໂຕ. ໂອ້ຍ ພີ່ນ້ອງ ບໍ່ຖືກອີກ. ໂອ້ຍ ຖືກໜູຊິງອີກພີ່ນ້ອງ ນີ້ ສະແດງວ່າໜູມັກຂະໜາດພີ່ນ້ອງ ນີ້ ເມື່ອກີ້ລັນເປົ່າກັນນັ້ນນີ້ແຫຼະນີ້ ເຫັນບໍ່? ກັບນົກນະ ໝົດແລ້ວບາດນີ້ນະພີ່ນ້ອງເອີຍ ບໍ່ມີແລ້ວ. ເອົາ ປ່ອຍມັນ ປ່ອຍມັນ ໃຫ້ມັນອອກຊະ. ໂອ້ ເອົາພີ່ນ້ອງ ສະແດງວ່າໜູມັກເດີພີ່ນ້ອງ ໜູມັກກິນອັນນ່າ ຕົວນີ້ພີ່ນ້ອງເອີຍ ກິນອັນເຫຍື່ອອັນນ່າ ເຫຍື່ອແມງຈີຊອນ ແຕ່ວ່າມັນເຂົ້າໜູນ້ອຍໜູໃຫຍ່ ໜູບໍ່ຖືກພີ່ນ້ອງເອີຍເນາະ. ແຕ່ຕ້ອງເອົາເຫຍື່ອແມງຈີຊອນມາຕຳອີກ ແຕ່ຕ້ອງໄດ້ໃສ່ກັບໃຫຍ່ເອົາ. ລັນສາມຫຼັງ ຈະແມ່ນສອງຫຼັງນີ້ແມ່ນຖືກໜູຊິງ ຫຼັງທຳອິດຫັ້ນຈະແມ່ນໜູໃຫຍ່ ແຕ່ບໍ່ຕິດຊື່ໆ. ໄປຂຶ້ນໄປເບິ່ງກ່ອນ ຍັງຢູ່ນີ້ບໍ່ ບ່າວຈັນກໍບໍ່ຈື່ແລ້ວ. ກັບຫຼັງໜຶ່ງນະ ຢາມໄປແລ້ວອັນນະ ນີ້ນະ. ມາທາງນີ້ພີ່ນ້ອງ ຍັງໄງ ເຫັນບໍ່ ນາຍພານເພິ່ນ ເຂົາເອົາມາອອຍໜູນະພີ່ນ້ອງ. ນີ້ ມີກ້ອງຕັກເຂົ້າອອຍຢ່າງຄັກເລີຍ. ອັນນີ້ເປັນເຫຍື່ອອັນນັ້ນແຫຼະພີ່ນ້ອງເອີຍ ເປັນເຫຍື່ອອັນນ່າ ມັນກໍຮັງເຜິ້ງລະ. ໂອ້ ບໍ່ເຂົ້າພີ່ນ້ອງ ນີ້ຍັງກາງຢູ່ນີ້ ເຫຍື່ອຮັງເຜິ້ງອະ. ກໍມາລອງຊື່ໆນະ ຈະເຂົ້າບໍ່ເຂົ້າໜູປ່າອ້ອຍນີ້ນະ. ເອີຍ ໄປ ຍັງມີກັບສີ່ຫຼັງພີ່ນ້ອງເອີຍ ຍັງເຫຼືອກັບສີ່ຫຼັງ ກັບ ໃສ່ອັນນ່າ ເຍື່ອຮັງເຜິ້ງອະ. ໂອ້ ແມ່ນຈະຊ້ອນບໍ່ໄດ້ພີ່ນ້ອງເອີຍ ລັນບໍ່ຖືກເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຖືກ. ນີ້ອາຈານໃສ່ໄວ້ລະ ຫຼັງນີ້ກໍເຍື່ອຮັງເຜິ້ງນະ ໃສ່ຢູ່ນີ້ ແຕ່ບໍ່ເຂົ້ານີ້ພີ່ນ້ອງ. ນັ້ນນະ ມັນມີຮອຍນະ ນີ້ຮອຍເດີນເພິ່ນນະ ໄປຢູ່ພຸ້ນນະ ແຕ່ບ່າວຈັນໃສ່ຢູ່ນີ້ນີ້ ບໍ່ເຂົ້າ. ຈັກໜ້ອຍຈະມາເກັບເອົາພີ່ນ້ອງເອີຍ. ຢູ່ນີ້ກໍຫຼັງໜຶ່ງ. ໂອ້ຍ ເຍື່ອຮັງເຜິ້ງບໍ່ເຂົ້າເວີຍພີ່ນ້ອງເອີຍ. ມື້ນີ້ຈະບໍ່ໝານແລ້ວ ມື້ນີ້ນີ້ ເບິ່ງແມ່ ໃສ່ຢູ່ພຸ້ນລະພີ່ນ້ອງເອີຍ. ເກັບກ່ອນ ບໍ່ເຂົ້າເດ້ ເຍື່ອຮັງເຜິ້ງນະ. ໃສ່ຟັດ ໃສ່ເຍື່ອນັ້ນແມ່ນໜູສິງເຂົ້າ. ຊິໝົດລະ ເຍື່ອຮັງເຜິ້ງສີ່ຫຼັງແລ້ວ ສີ່ຫຼັງ ຍັງສອງຫຼັງສຸດທ້າຍພີ່ນ້ອງເອີຍ. ໂອ້ ໄປ ໂອ້ ໝານເດ້ແມ່ເນາະ ເຍື່ອຮັງເຜິ້ງກໍໄດ້. ຍັງໄດ້ບໍ່ໝານວະ. ຫຼັງນີ້ກໍບໍ່ລັນ ແມ່ນບໍ່? ບໍ່ລັນນະພີ່ນ້ອງເອີຍ. ໂອ້ໂຍ ຮອຍໜູຫຼາຍໆເດີພີ່ນ້ອງເດີ. ຮອຍໜູມີຫຼາຍ ຮອຍໜູປ່າອ້ອຍໄຮ່ນີ້ນະ ແຕ່ວ່າມັນບໍ່ເຂົ້າຊື່ໆ. ເພາະວ່າຫຼາຍຄົນເຂົາມາໃສ່ນະພີ່ນ້ອງ ປິ່ນແຕ່ກັບ ປິ່ນແຕ່ເຂົາມາອ້ອຍ ສຸດຍອດອ້ອຍນະ. ໂອ້ ເຂົາບໍ່ຕັດເລີຍ ຈັກຟ້າຈັກປີບໍ່ຮູ້ລະ ອ້ອຍກໍຈົນແກ່ໝົດລະພີ່ນ້ອງເອີຍ. ເບິ່ງຫຼັງສຸດທ້າຍ. ໂອ້ ຫຼັງສຸດທ້າຍກໍບໍ່ລັນພີ່ນ້ອງ. ໂອ້ ມື້ນີ້ນີ້ແຫ້ວ ບໍ່ໄດ້ລະເດີເພິ່ນນີ້ນະ ບໍ່ໝານເລີຍມື້ນີ້ນີ້. ນີ້ ນັ້ນ ເຫັນບໍ່ ໝົດວ່ານີ້ນະ. ສະບາຍດີພີ່ນ້ອງ. ໂອ້ ມາຢາມກັບນົກກັບອັນນ່າ ກັບນົກກັບໜູໜ່ອຍ. ບໍ່ໝານເດີມື້ນີ້ນະ ຢູ່ປ່າໄຮ່ອ້ອຍເຮົານີ້ນະ. ນີ້ ອັນນີ້ນະແມ່ນກັບໜູ ຕຳເຍື່ອອັນນ່າ ຮັງເຜິ້ງ ບໍ່ລັນຈັກຫຼັງເລີຍ. ອັນນີ້ແມ່ນກັບນົກ ກັບນົກຕຳດ້ວຍເຍື່ອແມງຈີຊອນ ແຕ່ວ່າລັນສາມຫຼັງ ສາມຫຼັງ ສອງຫຼັງຈະແມ່ນໜູສິງບາງເທື່ອ ພີ່ນ້ອງ ໜູສິງເນາະ ໜູສິງ ໜູສິງລະຕິດ ໜູສິງໂຕໜຶ່ງ ໂຕໜຶ່ງບໍ່ຕິດ ແລ້ວກໍສອງຫຼັງໜຶ່ງຫັ້ນນີ້ ບໍ່ຮູ້ວ່າໜູສິງຫຼືຫຍັງ ບໍ່ໄດ້ເນາະພີ່ນ້ອງ. ສະແດງວ່າໜູມັນມັກອັນນ່າ ແມງຈີຊອນພີ່ນ້ອງ ຕ້ອງເອົາເຍື່ອແມງຈີຊອນມາອີກກ່ອນພີ່ນ້ອງ ບາດໜ້າ. ແຕ່ວ່າດຽວນີ້ກໍຖືວ່າເດືອນມັນແຈ້ງເດ້ ເດືອນແຈ້ງແລ້ວມັນກໍບໍ່ຢາກເຂົ້າປານໃດຫັ້ນນະພີ່ນ້ອງເນາະ. ນີ້ ໂຕນີ້ຫົກຫຼັງ ໂຕນີ້ຫ້າຫຼັງເນາະ ໂຕນີ້ຫຼັງໜຶ່ງຍັງບໍ່ຢາມຢູ່ຫັ້ນ ກາຍມາແລ້ວ ແຕ່ວ່າບໍ່ຖືກພີ່ນ້ອງເອີຍ. ໄປ ຂໍຂອບໃຈທີ່ວ່າເຂົ້າມາຊົມຮອບນີ້ນີ້ ບໍ່ໝານຈັກໂຕແທ້ພີ່ນ້ອງເອີຍ. ກໍເອົາບາດໜ້າຊະເນາະ ບາດນີ້ນະ ເກັບບາດດຽວທີດຽວເລີຍ ເພາະຂອງເຂົາກໍໃສ່ຢູ່ຫັ້ນ ເພາະຮົ້ວຂອງເຈົ້າ ຮົ້ວຂອງເຂົາ ຂອງເຂົາເຈົ້າຫັ້ນນະ ປ່າເຈົ້າຂອງໄຮ່ອ້ອຍນີ້ນະ ເຂົາມີ ຈະແມ່ນ ຈັກແມ່ນຈັ່ງໃດ ເຂົາຂຶ້ນຂຶ້ນລົງໆ ແລ້ວກໍແມ່ນຮົ້ວເຂົາລົ້ມບາງເທື່ອນີ້ ເຂົາຈະມາຕັດອ້ອຍບໍ່ ຫຼືວ່າຈັ່ງໃດລະ ເຂົາຈະມາເບິ່ງເນາະ ແນວໃດກໍບໍ່ຮູ້. ເອົ້າ ຂໍຂອບອົກຂອບໃຈທີ່ເຂົ້າມາເບິ່ງຮັບຊົມຢູ່ປ່າໄຮ່ອ້ອຍ. ມື້ໜ້າຈັ່ງຄ່ອຍວ່າກັນອີກພີ່ນ້ອງ ຈະມາຈັດອີກເທື່ອໜຶ່ງ ຈະເອົາກັບໂຕນີ້ມາ ແລ້ວກໍຈະໃສ່ເຍື່ອແມງຈີຊອນເອົາພີ່ນ້ອງ. ໄປ ກັບກັນເດີ.